ຫຼາຍຄົນເຫັນນຳກັນບໍ່? ຜູ້ໃດບໍ່ຟັງໃຫ້ ຫຼາຍຄົນເຫັນນຳກັນບໍ່? ເອົາ ນະຄັບທຸກຄົນ ບ້ານເມືອງເຮົາມາໄດ້ຂະໜາດນີ້ແລ້ວບໍ່ທຸກຄົນ? ອັນນີ້ກໍຄືເກີດເຫດເມື່ອວັນທີ 21 ເດືອນ 3 ປີ 2026 ເນາະ ບ້ານໂຊກນ້ອຍ ເມືອງໄຊທານີ ນະຄອນຫຼວງວຽງຈັນທຸກຄົນ. ອັນນີ້ກໍຄືອາດຈະລັດຄິວການເຕີມນ້ຳມັນບໍ່ ຫຼືວ່າຈັ່ງໃດນະຄັບ ສາເຫດມັນກໍບໍ່ຮູ້ເນາະ ແຕ່ວ່າອັນນີ້ກໍຄືລໍເຕີມນ້ຳມັນຢູ່ ແລະ ມີການຖົກຖຽງ ແລະ ມີການໃຊ້ກຳລັງກັນເກີດຂຶ້ນ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ນະຄັບພີ່ນ້ອງ. ລ່າສຸດກໍໃນເລື່ອງຂອງການຕໍ່ຄິວເຕີມນ້ຳມັນເນາະ ກໍມີການປະທະ ມີການໃຊ້ກຳລັງກັນທຸກຄົນເນາະ. ບ່າວລຳກະບໍ່ຮູ້ດອກວ່າສາເຫດມັນເປັນຈັ່ງໃດນະ ເພາະວ່າໃນຄລິບເນາະ ກໍບໍ່ໄດ້ມີການອະທິບາຍຫຍັງນະ ບໍ່ໄດ້ມີການອະທິບາຍຫຍັງ ເພາະວ່າອັນນີ້ກໍຄືຢູ່ໃນປ້ຳນ້ຳມັນ ອາດຈະແຍ່ງຄິວກັນບໍ່ ຫຼືວ່າຈັ່ງໃດນະ ກໍບໍ່ຮູ້. ແຕ່ທີ່ຮູ້ໆກໍຄືປະເທດລາວເຮົາມາຮອດຈຸດນີ້ໄດ້ແນວໃດທຸກຄົນ ກໍຄືມີການທີ່ແບບແຍ່ງຄິວກັນເຕີມນ້ຳມັນ ຍາດກັນເຕີມນ້ຳມັນທຸກຄົນ ຈາກທີ່ວ່າເມື່ອກ່ອນບໍ່ໄດ້ເຄີຍເປັນແບບນີ້. ຄືປະເທດລາວກໍນຳນ້ຳມັນເຂົ້າສອງປະເທດນະ ປະເທດລາວເນີ້ຍເອົານ້ຳມັນເຂົ້າສອງປະເທດ ປະເທດທີໜຶ່ງ ປະເທດໄທ ປະເທດທີສອງ ຫວຽດນາມ. ແຕ່ເປັນຫຍັງນ້ຳມັນເຖິງຂາດແຄນຢູ່ໃນປະເທດນະ ຢູ່ໃນປະເທດລາວເນີ້ຍ ເປັນຫຍັງນ້ຳມັນເຖິງຂາດແຄນ? ອັນນີ້ບ່າວລຳກໍບໍ່ຮູ້ຄືກັນນະ ວ່າເປັນຫຍັງເຖິງຂາດແຄນ ເຖິງເປັນໄດ້ຂະໜາດນີ້. ຫຼືວ່າທາງປ້ຳກັກນ້ຳມັນໄວ້ຂາຍເອງບໍ່ ຫຼືວ່າຈັ່ງໃດ? ຫຼືວ່ານ້ຳມັນພາຍໃນປະເທດຂອງເຮົາເນີ້ຍ ມັນບໍ່ພໍບໍ່ ຫຼືວ່າຈັ່ງໃດນະຄັບ? ອັນນີ້ກໍຖ້າເບິ່ງນະ ຖ້າເບິ່ງແລ້ວກໍຍັງບໍ່ຮູ້ວ່າແນວໃດເນາະ ເພາະວ່າທາງລັດຖະບານຫຍັງກໍຍັງບໍ່ໄດ້ປະກາດ ເຫັນແຕ່ຂ່າວນະ ເຫັນແຕ່ອອກຂ່າວມາວ່ານຳເຂົ້ານ້ຳມັນເນາະ ເພາະວ່ານຳເຂົ້າຈາກປະເທດໄທເນີ້ຍບໍ່ພໍ ແລະ ນຳເຂົ້າຈາກປະເທດຫວຽດນາມເພີ່ມເຕີມອີກ ກໍຄືເທົ່າໃດນະ 100,000 ລິດແມ່ນບໍ່ 100,000 ລິດຕໍ່ເດືອນແມ່ນບໍ່ ຫຼືວ່າຈັ່ງໃດລະນະ? ໂອ້ໂຫ ທຸກຄົນ ມັນບໍ່ໄດ້ແມ່ນໜ້ອຍໆນະ ສຳລັບປະເທດລາວເຮົາກໍບໍ່ໄດ້ໃຫຍ່ຂະໜາດນັ້ນ ແຕ່ເປັນຫຍັງນ້ຳມັນເຖິງບໍ່ພໍ ເປັນຫຍັງນ້ຳມັນເຖິງຍັງຂາດແຄນຢູ່ນະ ເຮັດໃຫ້ປະຊາຊົນເດືອດຮ້ອນນະ ຕໍ່ຄິວກັນຫຍັງ ລັດຄິວກັນຈົນແບບມີການໃຊ້ກຳລົງກຳລັງກັນທຸກຄົນ. ປາດໂທ້ ຄິດເຫັນກັນຈັ່ງໃດນະ? ກໍຄືຕອນນີ້ນະ ປະເທດລາວລຳບາກແຮງ ກໍບໍ່ໄດ້ແມ່ນວ່າແຕ່ປະເທດລາວເນາະ ປະເທດໄທກໍລຳບາກຄືກັນເນາະ ແຕ່ກໍຍັງດີນະ ຍັງດີກວ່າປະເທດໄທຫຼາຍ ຍັງດີກວ່າປະເທດລາວຫຼາຍນະຄັບ ຂໍອະໄພເນາະ ຍັງດີກວ່າປະເທດລາວຫຼາຍ ເພາະວ່າຫຍັງ? ປະເທດໄທນະຄັບ ຍັງພໍມີນ້ຳມັນກັກຕຸນເນາະ ໄວ້ໃຊ້ພາຍໃນປະເທດ ແລະ ທາງລັດຖະບານກໍປະກາດ ແລະ ຢືນຢັນແລ້ວວ່າ ນ້ຳມັນຍັງພຽງພໍຢູ່ໃນປະເທດ ແລະ ຍັງສາມາດຜະລິດນ້ຳມັນພາຍໃນປະເທດໄທໄດ້ ແລະ ປະເທດລາວເນາະ ກໍຄືນ້ຳມັນເຂົ້າແບບເຕັມຮ້ອຍ ແລະ ກໍຄືນຳນ້ຳມັນເຂົ້າເນີ້ຍ ກໍຄືມີຢູ່ສອງປະເທດ ກໍຄືປະເທດທີໜຶ່ງກໍຄືປະເທດໄທເນາະ ປະເທດທີສອງກໍຄືປະເທດຫວຽດນາມ. ນີ້ແຫຼະທຸກຄົນ ເພາະວ່າຕອນນີ້ນະ ປະເທດລາວຂອງເຮົາອະ ກໍຄືຂາດແຄນນ້ຳມັນ. ເປັນຫຍັງເຖິງຍັງຂາດແຄນຢູ່? ອັນນີ້ບ່າວລຳກໍຍັງງົງຄືກັນວ່າເປັນຫຍັງເຖິງຍັງຂາດແຄນ ເພາະວ່ານ້ຳມັນກະນຳເຂົ້າທັງສອງປະເທດເນາະ ທັງປະເທດໄທແດ່ ທັງປະເທດຫວຽດນາມແດ່ ຄືນ້ຳມັນໄປທາງໃດເບິດ? ບ່າວລຳກໍຢາກຮູ້ຄືກັນ ຫຼືວ່າ ອັນນີ້ກໍຄືເວົ້າວ່າຕາມຂ່າວເນາະ ເພາະວ່າບ່າວລຳກໍເຫັນຄລິບຫຼາຍໆຊ່ອງບອກວ່າ ອີຫຍັງ ປະເທດລາວເນີ້ຍແອບສົ່ງນ້ຳມັນໃຫ້ກັບຂະເໝນເນາະ. ອັນນີ້ຄືບ່າວລຳກໍບໍ່ຮູ້ນະ ເພາະວ່າບ່າວລຳກໍໄດ້ຍິນຫຍັງຫຼາຍໆເພຈ ຫຼາຍໆຄົນເວົ້າມາວ່າ ປະເທດລາວເນີ້ຍນຳນ້ຳມັນເຂົ້າໃຫ້ຂະເໝນ ແລະ ແຕ່ຂະເໝນກະຢືນຢັນວ່າຫຍັງ ບໍ່ໄດ້ນຳເຂົ້າຈາກປະເທດລາວ ນຳເຂົ້າຈາກປະເທດຫວຽດນາມ ເພາະວ່ານ້ຳມັນນະ ໃນເລື່ອງຂອງນ້ຳມັນນີ້ກໍຄືຫວຽດນາມເນີ້ຍກະມີຫຼາຍ ແລະ ນ້ຳມັນພາຍໃນປະເທດຫວຽດນາມເນີ້ຍກະສາມາດຜະລິດເອງໄດ້ຄືກັນ. ນີ້ແຫຼະທຸກຄົນ ກໍຄືບ່າວລຳກໍຍັງງົງນະ ຍັງງົງ ງົງທີ່ສຸດເລີຍ. ເພາະວ່າຫຍັງ? ເພາະວ່າມີຂ່າວອອກມາວ່ານຳນ້ຳມັນເຂົ້າຈາກປະເທດໄທແດ່ ແລ້ວກໍຈາກປະເທດຫວຽດນາມເນາະ ແຕ່ເປັນຫຍັງນ້ຳມັນໃນປະເທດຂອງເຮົາເຖິງຍັງຂາດຢູ່ ທຸກຄົນ? ອັນນີ້ບ່າວລຳເອງກໍງົງນະ ເພາະວ່າໃນຕອນນີ້ເນາະ ສະພາບບ້ານເມືອງຂອງເຮົານະທຸກຄົນ ວຸ່ນວາຍແຮງ. ວຸ່ນວາຍຫຍັງ? ວຸ່ນວາຍນຳການທີ່ຂາດແຄນນ້ຳມັນ. ວຸ່ນວາຍນຳການທີ່ ອີ່ຫຍັງນະ ຄືມັນຍາກອະທຸກຄົນ ຢາກໄປໂຮງຮ່ຳໂຮງຮຽນ ຢາກໄປວຽກໄປງານ ຢາກໄປການເນາະ ຢາກໄປສົ່ງພໍ່ແມ່ເຂົ້າໂຮງບານ ອີ່ຫຍັງກໍຍາກໄປເບິດເລີຍຕອນເນີ້ຍ. ເພາະວ່າຫຍັງ? ນ້ຳມັນທຸກຄົນ ບາງຄົນໄປສອງສາມມື້ກໍຍັງບໍ່ໄດ້ ຈົນໄດ້ມີການທະເລາະກັນ ຈົນໄດ້ມີການໃຊ້ອາລົມກັນນະທຸກຄົນ. ແບບນີ້ອະ ມັນບໍ່ສົມຄວນເລີຍນະ. ບ່າວລຳກະບໍ່ຢາກຄິດຄືກັນວ່າ ເປັນຫຍັງປະເທດລາວຂອງເຮົາເຖິງໄດ້ມາຈຸດນີ້ໄດ້ ເພາະວ່າໃນເມື່ອມັນກໍມີທາງອອກຫຼາຍໆທາງ ແລະ ປະເທດລາວກໍນຳເຂົ້ານ້ຳມັນຫຼາຍປະເທດ ກໍຄືປະເທດໄທແດ່ ປະເທດຫວຽດນາມແດ່ນະ. ແຕ່ລະປະເທດກໍບໍ່ໄດ້ແມ່ນນ້ອຍໆ ແລະ ປະເທດລາວຂອງເຮົາມັນກໍບໍ່ໄດ້ໃຫຍ່ເນາະ ປະເທດລາວຂອງເຮົາກໍນ້ອຍໆ ແຕ່ວ່າເປັນຫຍັງນ້ຳມັນເຖິງຍັງຂາດແຄນ ເປັນຫຍັງປະຊາຊົນເຖິງຍັງເດືອດຮ້ອນໃນເລື່ອງຂອງການທີ່ເຕີມນ້ຳມັນຢູ່ແບບນີ້ທຸກຄົນ ຫຼືວ່ານ້ຳມັນມີຫຼາຍ ແຕ່ວ່າປະຊາຊົນແຕກຕື່ນກັນເອງ ພາກັນໄປຫຸ້ມເຕີມ ມັນກໍເລີຍເບິດ ແລະ ມີການສົ່ງບໍ່ທັນບໍ ຫຼືວ່າຈັ່ງໃດເນາະ. ຈັ່ງໃດກໍຂໍເປັນກຳລັງໃຈໃຫ້ກັບຄົນລາວເຮົາທຸກຄົນເນາະ ຈັ່ງໃດກໍສູ້ຕໍ່ໄປເດີເນາະ. ຂໍໃຫ້ທຸກຄົນນະ ຕັ້ງໃຈເນາະ ຜ່ານພົ້ນຈຸດນີ້ໄປໃຫ້ໄດ້ ເຊື່ອວ່າສັກວັນໜຶ່ງມັນກໍດີ ເພາະວ່າເຫດການແບບນີ້ກໍເຄີຍເຈີມາແລ້ວຄັ້ງໜຶ່ງ ກໍຄືໃນຕອນທີ່ເປັນໂຄວິດນະຄັບທຸກຄົນເນາະ. ຈັ່ງໃດກໍສູ້ຕໍ່ໄປ.